ຄລິບນີ້ຂ້ອຍຊິມາເຕືອນໄພເນາະ ສຳລັບຜູ້ໃດທີ່ເຫັນຂໍ້ຄວາມແບບນີ້ທັກໄປຫາເນາະນີ້ ຂໍ້ຄວາມທີ່ວ່າຢາກໄດ້ເນັດບໍ່ນີ້ ຂ້ອຍບອກເລີຍວ່າຢ່າໄປຕອບເນາະ ຢ່າໄປຕອບແມ່ນດີສຸດ ຢ່າໄປຕອບໝໍ. ໝໍຊິທັກມາປະມານວ່າຢາກໄດ້ເນັດບໍ່ເນາະ ຄັນວ່າເຈົ້າຕອບວ່າຢາກໄດ້ ໝໍຊິໃຫ້ແບບວ່າໃຫ້ສົ່ງເບີໄປໃຫ້ເນາະ. ກະຂ້ອຍແນະນຳເລີຍວ່າຢ່າໄປສົ່ງເດັດຂາດເນາະ ເພາະວ່າການທີ່ເຮົາສົ່ງເບີໃຫ້ເຂົານີ້ ເຂົາສາມາດແບບແຮັກຂໍ້ມູນເຮົາໄດ້ເນາະ ແບບເຊັ່ນເຟສ ຫຼືວ່າສົມມຸດວ່າບັນຊີເຈົ້າລັອກກັບທະນາຄານ ກະມີຄວາມສ່ຽງເນາະ ສົມມຸດວ່າເບີລັອກກັບທະນາຄານ. ແລ້ວຂ້ອຍກໍຖາມໝໍວ່າຊິໄດ້ແທ້ບໍ່ເນາະ ໝໍກໍວ່າໄດ້ແທ້ ຂ້ອຍເຮັດຕະຫຼອດ ເພິ່ນວ່າ. ແລ້ວກໍພໍດີໝໍກໍສົ່ງແຄັບຮູບຫຍັງທີ່ມັນສົ່ງ OTP ຫຍັງມາໃຫ້ນີ້ແຫຼະ ຂ້ອຍຮູ້ແລ້ວເນາະ ເພາະວ່າຂ້ອຍກໍເຄີຍແລ້ວເນາະ ແບບມີຄົນແບບວ່າຂໍເບີ ເອົາສົ່ງເບີໄປໃຫ້ແຫຼະ ມັນຊິມີແບບລະຫັດ OTP ແຈ້ງເຕືອນ ໝໍ ຄືໝໍພະຍາຍາມແຮັກຫຍັງເຮົາຈັກຢ່າງນີ້ແຫຼະເນາະ. ແລ້ວທີນີ້ມັນກໍຊິມີລະຫັດ OTP ສົ່ງມາຫາເບີເຮົາເນາະ ແລ້ວໝໍກໍຊິພະຍາຍາມແບບວ່າໃຫ້ເຮົາແຄັບລະຫັດ OTP ໃຫ້ເຮົາສົ່ງໄປໃຫ້ໝໍ. ຖ້າເຮົາແຄັບສົ່ງໄປໃຫ້ເພິ່ນກໍຄືຈົບແລ້ວເນາະ ແບບວ່າລະຫັດ OTP ມັນເປັນລະຫັດຢືນຢັນທີ່ແບບວ່າ ສົມມຸດວ່າເຂົາຊິແຮັກເຟສ ຖ້າເຮົາ ມັນຈະສົ່ງລະຫັດ OTP ມາໃຫ້ທາງເບີເຮົາ ຖ້າເຮົາເອົາລະຫັດຕົວນັ້ນສົ່ງໄປໃຫ້ເຂົາຫາ ຄືຈົບເລີຍ ຄືເຂົາຈະແຮັກໄດ້ສຳເລັດເລີຍ. ພໍດີຂ້ອຍຮູ້ຫຼ່ຽມໝໍ ໝໍກໍໄປບໍ່ເປັນຄືກັນເດ້ ຈິງຂ້ອຍແຊັດກັບເພິ່ນຫຼາຍແລ້ວເນາະ ແຕ່ຂ້ອຍເອົາມາລົງແຕ່ສ່ຳນີ້ ກໍຄືມາເຕືອນເນາະ ຄລິບນີ້ຢ່າໄປສົ່ງເດັດຂາດເນາະ ມັນບໍ່ປອດໄພ ມັນບໍ່ໄດ້ແທ້ດອກນິດນະ ຖ້າໄດ້ແທ້ຫັ້ນ ມັນບໍ່ບອກເຈົ້າດອກ ມັນເຮັດເອງ. ເຟສນີ້ກໍຂ້ອຍໄປສ່ອງເບິ່ງແລ້ວເນາະ ເປັນເຟສທີ່ບໍ່ມີຕົວຕົນດອກ ເຟສນະ ພວກນັ້ນນີ້ນະ ມີແຕ່ວ່າຄັນເຂົາແຊັດມາແຫຼະ ມີວ່າມີຂໍ້ຄວາມແບບນີ້ທັກມາຫັ້ນ ຢ່າໄປຕອບເນາະ ແລ້ວກໍຢ່າໄປສົ່ງອີ່ຫຍັງທີ່ເປັນຂໍ້ມູນຂອງເຮົາໃຫ້ເຂົາ. ສ່ຳນີ້ແຫຼະທີ່ມາເຕືອນ.